ດຽວເດີ ໜ້າຕ່າງເດີ ໜຶ່ງ ຫ້ອງຢ້ຽມສອງນະ ໂດຍ ໜຶ່ງ ສອງ ສາມ ສີ່ ຫ້ອງຢ້ຽມເນາະ ຫ້າ ຫົກ ເຈັດ ຕົວນີ້ເປັນວົງຢືນ ໂດຍ ວົງຢືນສອງ ຕົວນີ້ເປັນສີ່ ແລ້ວກໍກັບປະຕູໃຫຍ່ຫັ້ນ. ເລື່ອງໄມ້ໂຊລານີ້ ໂອ້ ເນາະ ດຽວເຮົາຊິຖາມທາງອາຈານລາວກ່ອນຊັ້ນກະ ວ່າມັນໃຊ້ຈັກແຜ່ນ ໂດຍ ແມ່ນ ແລ້ວກໍຈັ່ງຊິມາບວກໃສ່ຕົວນີ້. ແຕ່ຂຶ້ນຫຼັງຄານີ້ ມື້ນີ້ບໍ່ ຄືມື້ອື່ນ? ມື້ນີ້ແຫຼະ ຂຶ້ນຫຼັງ ຊິໃສ່ຊິຍົວ ຂຶ້ນຂ່າວບໍ່? ໂດຍ ຄັນມຸງນີ້ມື້ອື່ນເນາະ. ໂອ້ຍ ບໍ່ທັນດອກ ຢ້ານວ່າກັບ ມຸງ. ໂອ້ ຂຶ້ນຫຼັງແລ້ວນີ້ເນາະ. ແມ່ນ. ອໍ ໄວໆ ພີ່ນ້ອງເອີຍເນາະ ຈວດຈາດດີໆ ອັນນີ້. ໂອ້ ຂຶ້ນຫຼັງແລ້ວກໍແມ່ນວ່າເດີນສີຍົວ ກໍຄ່າວໆ ແລ້ວກໍແມ່ນຕຽມຂຶ້ນຫຼັງຄາເດ້ນີ້ເນາະ. ໂອ້ ເອົາ ອັນນີ້ກໍດຽວຕ້ອງຖາມທາງຊ່າງເຮົາພີ່ນ້ອງເນາະ ວ່າເພິ່ນຊິເອົາຫຼັງຄາກ່ອນບໍ່ ຫຼືວ່າຊິເອົາທັງພື້ນ. ຖ້າວ່າເນັ້ນຫຼັງຄາກໍຈະດີແດ່ ກໍຄືເວລາຟ້າຝົນຕົກລົງມານີ້ ເຮົາກະຈະເຮັດວຽກໄດ້ງານປົກກະຕິ. ຖ້າຈະເນັ້ນຫຼັງຄາກ່ອນນະພີ່ນ້ອງ ແຕ່ວ່າເນັ້ນຂ້າງລຸ່ມກ່ອນນີ້ ຈັ່ງຊີ້ໄດ໋ນີ້ ຟ້າຝົນອາກາດ ມັນບວກກັບຮ້ອນແດ່ແຫຼະພີ່ນ້ອງເນາະ. ເອົາ ມື້ນີ້ທາງຊ່າງເຮົານີ້ໜ້າຈະມານຳກັນສາມຄົນເນາະ. ເພາະວ່າທາງບ່າວຕະໂລນີ້ໜ້າຈະເດີນທາງ ແລະ ພີ່ນ້ອງລົງໄປຮັບທາງນ້ອງຊາຍລາວເນາະ. ມີນຳກັນສາມຄົນ. ເອົາ ຄືເກົ່າຄືເດີມເດີພີ່ນ້ອງເດີເນາະ ມາອັບເດດບ້ານເຮືອນຊານເນາະ ຂອງທາງນ້ອງປັອບ. ຍົກຍໍມື້ເຊົ້ານີ້ ແລ້ວກະ ເອີຍ ບໍ່ແມ່ນ ມື້ວານນີ້ເນາະ. ມື້ເຊົ້ານີ້ບ້ານພໍ່ຕູ້ ຢູ່ບ້ານແກ້ງຫຼວງໃນພີ່ນ້ອງເອີຍ. ຈົບຈາກຫັ້ນແລ້ວ ບ່າວຊຽງກໍອອກມາພີ້. ແຕ່ວ່າເຂົ້າກໍຍັງບໍ່ທັນໄດ້ກິນຢູ່ເດ້ພີ່ນ້ອງເອີຍ ກິນເຂົ້າຕົ້ມຂະໜົມໄປກ່ອນ ເຂົ້າເຊົ້າມັນບໍ່ຢາກເນາະ. ເອີ ຄືຊິຈ້ອງມອງຄັກເນາະ ນອນຫຼັບບໍ່ເນາະມື້ຄືນນີ້? ຮະ ເມື່ອຄືນນີ້ນອນຢູ່ ເພາະວ່າເຮົາເມື່ອຍເຮັດວຽກ. ແລ້ວກໍແບບຄືນຜ່ານມາຫັ້ນເຮົາບໍ່ໄດ້ ນັ່ງຫັ້ນແຫຼະ ມຸມກ້ອງອ້າຍມັນ ນັ່ງຫັ້ນແຫຼະ ບໍ່ເປັນຫຍັງ ນັ່ງກ່ອນກໍໄດ້. ຢ້ານວ່າດອກ ນອນຫຼັບຢູ່ບໍ່? ກະຫຼັບ ແບບນອນຫຼັບແຮງເມື່ອຄືນນີ້ນະ. ແຕ່ວ່າຄືນກ່ອນຊິຮອດມື້ຍົກຍໍຫັ້ນແລ້ວນອນບໍ່ຫຼັບ. ຄືນ ຄັນຊິເວົ້າກໍຄືນທີ່ເຮົາຊິຍົກຍໍມື້ວານກ່ອນໜ້າພຸ້ນນະ ນອນບໍ່ຫຼັບ. ໂດຍ ແລ້ວບັດນີ້ນອນຫຼັບບັດນີ້ເນາະ. ໂດຍ ເອົາ ສະບາຍດີ ເອັຟຊີ ປ້າລຸງ ແລ້ວກໍທັງອ້າຍນຳເດີ. ໂດຍ ເອົາ ອັນນີ້ກ່ອນ ນັ່ງໄດ້ຢູ່ຫຼືວ່າເນາະ? ໄດ້ ມັນແຂງ. ຂໍນັ່ງນຳແດ່ຈັກໜ້ອຍພີ່ນ້ອງເອີຍ. ໂດຍ ດຽວຈັ່ງຂຶ້ນໄປເບິ່ງເທິງເຮືອນເນາະ ສູງຄັບ. ໂດຍ ຂຶ້ນໄປເບິ່ງຈັກຮອບແລ້ວນີ້ເນາະ? ໂອ້ຍ ຫຼາຍຮອບແລ້ວ ຕອນເຊົ້າກໍຂຶ້ນ. ອໍ ຂະໜາດທາງຊ່າງຫັ້ນເພິ່ນຍັງບໍ່ມາ ຂ້ອຍຂຶ້ນໄປເບິ່ງ. ຕາມຫຼັກນີ້ເພິ່ນວ່າໃຫ້ເຮືອນແລ້ວພຸ້ນແຫຼະ ເຈົ້າຂອງເຮືອນຈຶ່ງຂຶ້ນໄປເບິ່ງນີ້ ແມ່ນບໍ່? ອັນນີ້ເຮົາຂຶ້ນຫຼາຍເທື່ອແລ້ວ. ອັນນີ້ບໍ່ໄດ້ ອັນນີ້ເນາະ ເພາະວ່າເຮົາຂຶ້ນໄດ້ເດ້ ເພາະວ່າທາງເຮົາບໍ່ຖື. ແລ້ວເຮົາກໍຂຶ້ນໄປເບິ່ງຕະຫຼອດແລ້ວ. ເວົ້າຫຍອກຊື່ ໆ ແມ່ນບໍ່? ແລ້ວແຕ່ນະ ໄປຕາມສະດວກເນາະ. ໂດຍ ຖ້າຂຶ້ນໄດ້ກໍຂຶ້ນ ຂຶ້ນບໍ່ໄດ້ກໍຄືບໍ່ຂຶ້ນ ກໍຄືເຮົາຂຶ້ນກົກໄມ້ນີ້ແຫຼະ. ໂດຍ ເຮົາຂຶ້ນບໍ່ໄດ້ເຮົາກໍບໍ່ຂຶ້ນ. ແລະທີນີ້ຂ້ອຍຂຶ້ນເບື້ອງຫັ້ນແມ່ນບໍ່ ແລ້ວຂ້ອຍລົງບໍ່ໄດ້. ແລ້ວທີນີ້ຂ້ອຍຮູ້ສຶກວ່າລົງຍາກ ແບບມັນສ່ຽວແມ່ນບໍ່ ແລ້ວຂ້ອຍກໍໄປເອົາໂຕບັນໄດເຂົາເຈົ້າໄປຢືມ ແລ້ວເອົາຂຶ້ນ. ເອົາ ດຽວຈັ່ງຍ່າງຂຶ້ນໄປເບິ່ງເນາະ. ໂດຍ ເອົາ ນ້ອງປັອບ ອັນນີ້ເອົາ ດຽວຈັ່ງຂຶ້ນໄປໃຫ້ຊ່າງ. ໂດຍ ໄປເດີ. ເພິ່ນເພີ່ມແລ້ວບໍ່ມື້ນີ້? ກະເພີ່ມແລ້ວ. ທາງທີມງານເຂົ້າມາຈັກຄົນແລ້ວ? ສາມຄົນ. ສາມແລ້ວເນາະ. ສອງຄົນ ສາມກັບອ້າຍ. ເພາະວ່າມື້ນີ້ມາສາຍແດ່ຈັກໜ້ອຍມື້ນີ້ພີ່ນ້ອງເອີຍ ເພາະວ່າມາແຕ່ເຂດທາງຢູ່ບ້ານແກ້ງຫຼວງໃນເນາະ ມື້ນີ້ກໍຍົກອີກຄອບຄົວໜຶ່ງ ແລ້ວກໍຈັ່ງມາພີ້ບາດນີ້ພີ່ນ້ອງເນາະ. ເອົາ ໃຫ້ພີ່ນ້ອງເດີເນາະ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງນຳກັນອີກເນາະພີ່ນ້ອງເນາະ. ກໍຕິດຕາມເບິ່ງພີ່ນ້ອງ ກໍຖ້າເປັນໄປໄດ້ນີ້ພີ່ນ້ອງເນາະ ເຊົ້າແລງ ເຊົ້າແລງ ມາອັບເດດວຽກງານສຳລັບທາງທີ່ເຮົາຮັບຜິດຊອບເນາະ ມັນຈະເປັນຜົນດີສຳລັບທາງພີ່ນ້ອງເອັຟຊີເນາະ ທີ່ເພິ່ນລໍລຸ້ນລໍຊົມ ແລ້ວກະຫຼັກໆເລີຍກະແມ່ນທາງຜູ້ໃຫຍ່ທີ່ເພິ່ນມອບໝາຍມອບງານໃຫ້ຫັ້ນແຫຼະພີ່ນ້ອງເນາະ. ກະບາງ FC ເນາະ ເພິ່ນກະວ່າເຂົ້າມານີ້ເລື້ອຍ ກະເປັນຫຍັງຄືບໍ່ໄປໝ່ອງອື່ນຊີ້ນະພີ່ນ້ອງເນາະ. ກະສຳລັບຕົວບ່າວຊຽງເອງໄດ໋ພີ່ນ້ອງເອີຍ ໜຶ່ງເນາະພີ່ນ້ອງເນາະ ຖ້າເປັນເຄສໃດເຄສໜຶ່ງທີ່ບ່າວຊຽງນີ້ບໍ່ໄດ້ຮັບຈາກທາງຜູ້ໃຫຍ່ໃຈບຸນ ທີ່ຜູ້ໃຫຍ່ບໍ່ໄດ້ມອບໝາຍມອບງານໃຫ້ນີ້ ຈະຄ້າຍໆກັບວ່າບໍ່ມີຍອດສົມທົບນຳກັນນີ້ ບ່າວຊຽງຈະບໍ່ໄດ້ຄ່ອຍເຂົ້າໄປພີ່ນ້ອງເອີຍ. ນານໆທີຈະເຂົ້າມາຢ້ຽມມາຢາມເນາະ ແຕ່ວ່າຍົກຄືເຄສນ້ອງປັອບນີ້ ຄັນຊິເວົ້າກະເປັນຫຼັກເປັນຕໍເລີຍກໍວ່າໄດ້ແຫຼະພີ່ນ້ອງເນາະ ທາງບ່າວຊຽງນີ້ ເພາະວ່າທາງອ້າຍເພິ່ນສົ່ງເງິນມາໃຫ້ເປັນສະພານບຸນໃຫ້ນີ້ກະຖືວ່າໜັກນະພີ່ນ້ອງເນາະ ມັນເກືອບ 40 ປາຍລ້ານເນາະ ຄັນຊິເວົ້າກະ ຖ້າບໍ່ມີເງິນອ້າຍເພິ່ນມອບໝາຍມອບງານໃຫ້ກະ ເພາະວ່າມັນກໍໜັກແຫຼະພີ່ນ້ອງເນາະ ທັງຄ່າສ້າງ ແລ້ວກໍທັງໄມ້ຜ້າເຊື້ອລານຳແດ່ເນາະ ກໍເລີຍຈຳເປັນເຮົາພີ່ນ້ອງເນາະ ວຽກງານເຮົາກໍຕ້ອງມາເຊົ້າມາແລງ ພີ່ນ້ອງມາອັບເດດໃຫ້ທາງຜູ້ໃຫຍ່ເພິ່ນເບິ່ງເນາະ ມັນກໍເປັນຜົນດີສຳລັບທາງຫຼາຍຄູ່ຫຼາຍຄົນນັ້ນແຫຼະພີ່ນ້ອງເນາະ ເພິ່ນມອບງານໃຫ້ແລ້ວ ບັດສອງສາມມື້ຈັ່ງມາເບິ່ງເທື່ອໜຶ່ງ ບັດມັນບໍ່ຄັກໄດ໋ພີ່ນ້ອງເນາະ ເພາະສະນັ້ນກໍຕອນເຊົ້າ ຫຼືວ່າຕອນແລງນັ້ນແຫຼະພີ່ນ້ອງເນາະ ເບິ່ງແຍງນຳກັນ ບໍ່ປະບໍ່ຖິ້ມພີ່ນ້ອງເນາະ ໃຫ້ເຂົ້າໃຈນຳກັນເນາະ ເພາະວ່າເຫັນຄລິບມື້ວານນີ້ທີ່ບ່າວຊຽງເຊີໄພຣສ໌ເງິນນ້ອງປັອບມື້ວານນີ້ແຫຼະພີ່ນ້ອງເອີຍ ມີຢູ່ຄອມເມັນເນາະ ແຕ່ວ່າກໍບໍ່ເປັນຫຍັງພີ່ນ້ອງເນາະ ຢາກໃຫ້ເຂົ້າໃຈນຳກັນຫັ້ນນະພີ່ນ້ອງເນາະ ກະການມອບມື້ວານນີ້ກະຢາກມີດຣາມານິດໜຶ່ງເນາະພີ່ນ້ອງເອີຍ ທີ່ບ່າວຊຽງອັນນ່າມອບໃຫ້ທາງນ້ອງປັອບ ຄັນຊິເວົ້າກະແບບ ຖ້າວ່າເຮົາມອບໃຫ້ເລີຍກະມັນບໍ່ມີສີສັນໃນການອັນນ່າເຮັດຄລິບຫັ້ນນະພີ່ນ້ອງເອີຍ ຄັນຊິເວົ້າກະເນາະ ເພື່ອຄວາມເຮຮາ ເພື່ອຄວາມແບບວ່າເຮົາອັນນ່າສ້າງສີສັນແດ່ຈັກໜ້ອຍເນາະ ຄັນຊິຍ່າງມາ ເອົ້າ ນ້ອງປັອບເດີ ຜູ້ໃຫຍ່ເພິ່ນຝາກມາໃຫ້ປັບ ມັນກະຈັກແນວໃດນະພີ່ນ້ອງ ເຮົາກໍຢາກເຊີໄພຣສ໌ທາງນ້ອງເພິ່ນແດ່ ຢາກໃຫ້ມີຄວາມແບບວ່າດີໃຈເນາະ ຄັນຊິເວົ້າກະ ອັນນັ້ນພີ່ນ້ອງເອີຍເນາະ ກະເຮຮາແດ່ຈັກໜ້ອຍເນາະ. ມື້ນີ້ກະສາມຄົນ ທາງຊ່າງ ເພິ່ນໄດ້ຫຍັງໃສ່ ອັນຊິເຮັດກິນເຂົ້າກິນນ້ຳເນາະ? ອໍ ເພິ່ນເອົາຂອງກິນມາແຕ່ເຮືອນ ເພາະວ່າເພິ່ນບອກວ່າໃຫ້ເຮົາ ແບບໃຫ້ເຮົາປີ້ງໂຕຫຍັງເກາະ ປີ້ງ ອີ່ຫຍັງ? ຕົ້ນຫວາຍ ຫວາຍ ປີ້ງຫວາຍໃຫ້ເພິ່ນ ໂດຍ. ອໍ ຫວາຍຄືໝ່ອງຂ້າງຫຼັງນີ້ບໍ່? ໂດຍ ແລ້ວເພິ່ນເອົາມາແຕ່ເຮືອນເພິ່ນເອງ ແລ້ວເຮົາກໍໄປປີ້ງໃຫ້ເພິ່ນ. ແລ້ວເຮົາກໍຖາມວ່າ ພໍ່ຊ່າງໄດ້ແຈ່ວແລ້ວບໍ່? ດຽວຂ້ອຍຊິຕຳໃຫ້ ຕຳໃຫ້ເລີຍ ແລ້ວຊິປີ້ງໃຫ້ໂຕນີ້ເລີຍ. ພໍ່ຊ່າງບອກວ່າຕຳມາແຕ່ເຮືອນແລ້ວ ບໍ່ເປັນຫຍັງ ປີ້ງໃຫ້ພໍ່ຊ່າງກິນຊື່ໆ. ແລ້ວທາງນ້ອງກໍປີ້ງໃຫ້. ໂດຍ ເອົາ ດີແລ້ວເນາະ ອັນໃດຊ່ອຍໄດ້ກໍຊ່ອຍກັນຫັ້ນແຫຼະເນາະ. ໂດຍ ດຽວຊິຖາມພໍ່ຊ່າງອີກເທື່ອ ເພິ່ນໃຊ້ພັດລົມຢູ່ເທິງຫັ້ນກໍໄດ້ບໍ່? ພັດລົມ? ໂດຍ. ພັດລົມແບບໃດນະ? ກະພັດລົມ ກະພັດລົມໂຕທີ່ເບົາຫຼີຊື້ໃຫ້. ອໍ ພັດລົມຕັ້ງຫັ້ນບໍ່? ໂດຍ. ເອົາ ໄດ້ຄືກັນແຫຼະ ຊິເປັນຫຍັງເນາະ. ຢ້ານ ແຕ່ວ່າມັນມີໝ່ອງວາງໝ່ອງຫຍັງຢູ່ບໍ່ລະ? ມີ ເພາະວ່າເຂົາເຈົ້າຕັ້ງແປ້ນ. ຢ້ານວ່າແບບ ກະໄດ້ຄືກັນແຫຼະ ແບບວ່າກິນເຂົ້າກິນນ້ຳເນາະ ນີ້ຄືມັນຮ້ອນມັນຫຍັງກະໄດ້ຄືກັນ ໂດຍ ພີ່ນ້ອງ. ກະ ເອົາ ຍັງຄັກແລ້ວ. ໂດຍ. ເປັນຫຍັງ? ເນາະ ກຳລັງຂຶ້ນຫຼັງແລ້ວພີ່ນ້ອງ ຊ່ວງຕອນແລງໆນີ້ໜ້າຈະໃສ່ຊິຍົວ ແລ້ວກໍເດີນເຂົ້າ ຢ້ານແລ້ວຢູ່ພີ່ນ້ອງ ມື້ອື່ນນີ້ຢ້ານໄດ້ຂຶ້ນຫຼັງຄາຢູ່ເບິ່ງ. ແມ່ນ. ຄັນບໍ່ແມ່ນຂຶ້ນຫຼັງຄາກະ ໂອ້ ເຈົ້າວ່າເພິ່ນຊິເຂົ້າໄມ້ຝາເຊື້ອລາກ່ອນບໍ່ຈັກອັນນີ້ເນາະ. ໂດຍ ແມ່ນແລ້ວນີ້ພີ່ນ້ອງ ດຽວຕ້ອງຖາມໂຕນີ້ກ່ອນ ຄັນວ່າຊິໄດ້ ເພາະວ່າເຮົາຕ້ອງເຂົ້າໄມ້ຝາເຊື້ອລາກ່ອນລະຈັ່ງມຸງນະພີ່ນ້ອງເອີຍ ມັນຈັ່ງງ່າຍສຳລັບທາງອັນນ່າຊ່າງເພິ່ນ. ໂດຍ. ພໍດີແລ້ວຊະເນາະ ເຮົາຖາມທາງນ້ອງປັອບເລີຍເນາະພີ່ນ້ອງເອີຍ ເລື່ອງ ໂດຍ ໄມ້ຝາເຊື້ອລາ ມັກສີຫຍັງເນາະ? ຢາກໄດ້ສີຕັບໝູ. ສີຕັບໝູ. ໂດຍ. ສີຕັບໝູນີ້ຄ້າຍໆມີອັນຮູບແບບຢູ່ວ່າມີເຮືອນຄອບຄົວໃດແດ່ທີ່ວ່າ ອໍ ເຮືອນນ້ອງລ້ຽງ. ເຮືອນນ້ອງລ້ຽງ. ໂດຍ. ອໍ ຍັງງ່າຍແລ້ວຊະເນາະ ສີນະ. ໂດຍ. ນີ້ເປັນສີຍອດນິຍົມເລີຍນັ້ນນະພີ່ນ້ອງ. ໂດຍ. ໂອ້ ມັກສີນັ້ນບໍ່? ໂດຍ. ໂອ້ ສີນັ້ນເນາະ. ໂດຍ. ສີເທົາ ສີພວກສີຂາວ ສີຫຍັງນີ້ບໍ່ມັກເນາະ? ບໍ່ມັກ ຢາກໄດ້ສີຫັ້ນ. ສີນັ້ນກໍເປັນອີກສີໜຶ່ງເນາະ ສີເບິ່ງບໍ່ເບື່ອ. ໂດຍ. ຕາມສີຍອດຮິດນິຍົມພີ່ນ້ອງ ສີໄມ້ຝາເຊລາ ຄືບ້ານນ້ອງລ້ຽງນ້ອງ ໂດຍ ໃຈດີບໍ່? ສີດຽວກັນບໍ່? ບໍ່ແມ່ນ ສີເຮືອນນ້ອງລ້ຽງເປັນສີ ມັນຈະອອກຄ້ຳໆເນາະ. ຄ້ຳໆ ແບບຄືກັບຄົມໆ ເຂົາເອີ້ນແບບນັ້ນ. ແບບ ແຕ່ວ່າຄືເຮືອນ ສີມັງຄຸດເຜືອກບໍ່ ເຂົາເອີ້ນແນວນັ້ນ. ແບບຄືເຮືອນນ້ອງໃຈດີ ມັນຢາກຮຸ່ງໂພດອັນນັ້ນເນາະ. ໂດຍ. ຢາກໄດ້ໂຕຫັ້ນລະເບິ່ງ ຄືວ່າດຳໆ ແຕ່ມັນກະຫຼ່ຽມແດ່. ດຽວຊິໄປເອົາຕົວຢ່າງຢູ່ພຸ້ນກ່ອນຊະພີ່ນ້ອງ ມາຈັກ ໂດຍ ປະມານນີ້ກໍໄດ້. ໂດຍ. ແລ້ວຊິໄປອັນນີ້ເນາະ. ໂດຍ. ເອົາ ສະຫຼຸບແລ້ວເອົາສີນັ້ນເນາະ. ໂດຍ. ບໍ່ຊຽງຊິໄດ້ໄປສັ່ງ ແລ້ວກໍຊິໄດ້ມາມອບໃຫ້ ແຕ່ວ່າກ່ອນອື່ນເນາະ ດຽວເຮົາຊິໄດ້ ໂດຍ ຂຶ້ນໄປພູດໄປຄຸຍກັບທາງພໍ່ຊ່າງແລ້ວບາດນີ້ພີ່ນ້ອງ ລາຍລະອຽດ ໂດຍ ເລື່ອງເຮືອນຊານລານຊ່ອງ ໂດຍ ວົງກົບປະຕູໜ້າຕ່າງ ມີຈັກບ້ອງ ມີຈັກຮູ ມີຈັກປ່ອງເນາະ. ດຽວຄລິບນີ້ອະທິບາຍໃຫ້ທາງພີ່ນ້ອງ FC ເຮົາຫຼາຍຄູ່ຫຼາຍຄົນຮັບຮູ້ນຳກັນອີກລອບໜຶ່ງເນາະ ເພາະວ່າບາງພີ່ນ້ອງເພິ່ນກະ FC ນີ້ເພິ່ນໂທມາຫາບໍ່ຊຽງນີ້ວ່າຢາກໃຫ້ໃສ່ນັ້ນອັນນີ້ນະພີ່ນ້ອງ. ດຽວຮັບຮູ້ນຳກັນ ແລ້ວບໍ່ຊຽງຊິຈັດແຈງຮັບຮູ້ນຳກັນເລີຍເນາະພີ່ນ້ອງເນາະ. ແລ້ວກະຊິໃຫ້ທາງຊ່າງນັ້ນໄລ່ໄມ້ຝາເຊລານຳຫັ້ນແຫຼະພີ່ນ້ອງເນາະ. ໂດຍ. ວ່າມັນໃຊ້ຈັກແຜ່ນເທົ່າໃດ ຈັກຕັບ ປະມານນີ້ແຫຼະພີ່ນ້ອງ. ໃຊ້ຫຼາຍເລີຍເຮືອນນ້ອງເພິ່ນນີ້ພີ່ນ້ອງ ເພາະວ່າຂ້າງໜ້ານີ້ແອ້ມປິດເບິດເລີຍ ແຕ່ວ່າເຮົາຊິໃສ່ໜ້າຕ່າງກັບປະຕູທາງເຂົ້າ ຄ້າຍໆວ່າປິດເບິດເລີຍຫັ້ນແຫຼະເນາະ. ໂດຍ. ຄັນບໍ່ພໍກະປິດແຕ່ຫ້ອງດຽວກໍໄດ້ ເພາະວ່າທາງແມ່ບອກວ່າປິດແຕ່ຫ້ອງດຽວ ຄັນພໍກະບໍ່ປິດກໍໄດ້ ຢາກໃສ່ແບບຢູ່ຕາລາງເຮືອນນີ້ ແບບເຮົາຈະປູພື້ນບໍ່ ເພາະວ່າທາງແມ່ບອກວ່າແບບນີ້ ແຕ່ກໍບໍ່ເປັນຫຍັງ ແຕ່ວ່າຄັນບໍ່ພໍກໍຈົ່ງໄວ້ກ່ອນ. ອັນເລື່ອງໄມ້ຝາເຊລານີ້ພໍຢູ່ດອກນະ ໄມ້ນີ້ ໂດຍ ຕາມສະເລ່ຍເບິ່ງນີ້ພໍຢູ່ດອກ. ໂດຍ. ເພາະວ່າອ້າຍເພິ່ນຝາກມາລ່າສຸດນີ້ມັນມີ 21 ລ້ານເດ້. ໂດຍ. ແຕ່ວ່າຖ້າເຫຼືອຈັ່ງຫັ້ນແລ້ວ ບໍ່ຊຽງກໍຈະສົມທົບເອົາໄວ້ໃຫ້ຄ່າຊ່າງນະ 25 ລ້ານເນາະ. ໂດຍ. ເພາະວ່າອັນນ່າ ຕອນລອບນັ້ນກໍມີທາງອັນນ່າ ພໍ່ລຸງເພິ່ນຢູ່ຕ່າງປະເທດອີກນະພີ່ນ້ອງ. ໂດຍ. ເພິ່ນຝາກມາຕອນນັ້ນ 3 ລ້ານ 1 ແສນກີບ ແລ້ວບໍ່ຊຽງຫັກອອກໄປຊື້ຕະປູນັ້ນ 1 ລ້ານກັບ 50 ພັນກີບ ແລ້ວກໍບວກກັບຄ່າໄຟຕັງນະ 150 ພັນ ກໍເທົ່າກັບ 1 ລ້ານ 2 ແສນກີບ ລົບອອກໄປ ແລ້ວບາດນີ້ເທົ່າກັບເຫຼືອຢູ່ຕອນນັ້ນນະ 23 ລ້ານກັບເທົ່າໃດນ້ອຍໆນີ້ແຫຼະພີ່ນ້ອງ ແຕ່ວ່າຍັງບໍ່ພໍ ຍັງຂາດຢູ່ 2 ລ້ານ. ໂດຍ. ກໍຊິເອົານຳເງິນຈາກອ້າຍເພິ່ນຝາກມາລ່າສຸດນີ້ 21 ລ້ານນີ້ ຊິໃສ່ອີກ 2 ລ້ານ. ໂດຍ. ບາດນີ້ກໍເຫຼືອຢູ່ 19 ລ້ານ. ໂດຍ. ຕອນນີ້ເຫຼືອ 19 ລ້ານ ເລື່ອງໄມ້ຝາເຊລານີ້ພີ່ນ້ອງ ພໍຢູ່ດອກເນາະ. ໂດຍ. ພໍຢູ່ດອກ ມີແຕ່ວ່າດຽວຊິກັ້ນໃຫ້ສອງຫ້ອງເລີຍກໍໄດ້. ແມ່ນບໍ່? ສອງຫ້ອງເລີຍ ຂ້າງລ່າງນີ້ຈັ່ງວ່າກັນ ແລ້ວແຕ່ທາງຄອບຄົວຊຸມເຈົ້າ ຫຼືວ່າຖ້າວ່າມີບຸນວາສະໜາແລ້ວ ຜູ້ໃຫຍ່ເພິ່ນມອງເຫັນເພິ່ນຈັ່ງເທພື້ນໃຫ້ ຫຼືວ່າເປັນຈັ່ງໃດກໍຈັ່ງວ່າກັນໂຕນີ້ເນາະ. ໂດຍ. ເອົາກັ້ນຫ້ອງເບິດເລີຍກໍໄດ້ ເພາະວ່າຄອບຄົວຫຼາຍຄົນພີ່ນ້ອງເອີຍ. ໂດຍ. ເຈົ້ານອນຫ້ອງສ່ວນໂຕໜຶ່ງ. ໂດຍ. ທາງນ້ອງສີ ໂດຍ ກັບແມ່ ກັບນ້ອງນ້ອຍ ກັບນ້ອງສັງເນາະ. ໂດຍ. ນັ້ນແຫຼະພີ່ນ້ອງ ຢູ່ນຳກັນຫຼາຍຄົນ ເອົາກັ້ນສອງຫ້ອງເລີຍເນາະ. ດຽວໄປ ດຽວມີແຕ່ວ່າຫັ້ນແຫຼະພີ່ນ້ອງ ເພື່ອບໍ່ການເສຍເວລາ ເຮົາຂຶ້ນໄປພູດຄຸຍກັບທາງພໍ່ຊ່າງ ແລ້ວກະໃຫ້ທາງພໍ່ເພິ່ນໄລ່ໄມ້ຝາເຊລາ. ໂດຍ. ໄລ່ອ້ອມເບິດຫັ້ນແຫຼະພີ່ນ້ອງເອີຍ ທັງອະທິບາຍໃຫ້ລາວຟັງເບິດ ແລ້ວກໍຈັ່ງສັ່ງໄມ້ຝາເຊລາເນາະ. ຄັນວ່ານັ້ນ ໂດຍ ບໍ່ຊຽງກໍຊິສັ່ງໄມ້ຝາມາເລີຍ ເພາະວ່າອາດຈະໄດ້ມຸງ ຂຶ້ນມຸງ ແລ້ວກໍຕ້ອງໄມ້ຝາເຊລາເດ້ນີ້ພີ່ນ້ອງເນາະ. ໄປເນາະ ໄປເບິ່ງພຸ້ນລະພີ່ນ້ອງເອີຍ ມາຫາຜູ້ໄກເບິ່ງນຳກັນ. ຈັກຊິຄຶ້ມໆແດ່ມື້ນີ້ກໍເນາະ. ໂອ້ຍ ແມ່ນ ໄດ້ເດ້ນີ້ເນາະ. ໂອ້ ສູງຢູ່ເດ້ນີ້ພີ່ນ້ອງເອີຍ. ໂອ້ ບັນໄດກໍແບບນີ້ເລີຍບໍ່ນີ້? ໂດຍ. ໂອ້ໂຫ ແລ້ວນີ້ເນາະ ເທິມໆເລີຍພີ່ນ້ອງເອີຍ ເບິ່ງແດ່. ອັນນີ້ ນີ້ຫົນໜ້າໄປນີ້ພີ່ນ້ອງເນາະ ແລ້ວກະນີ້ ບັນໄດຂຶ້ນໄປນີ້ຕັບເນາະ. ດຽວຂຶ້ນໄປຟັງລາຍລະອຽດນຳກັນເນາະ ເລື່ອງປະຕູໜ້າຕ່າງ ເຮົາຊິໃສ່ເທົ່າໃດເນາະພີ່ນ້ອງເນາະ. ພໍ່ຊ່າງໃສ່ພັດລົມຢູ່ເທິງນີ້ກໍໄດ້ບໍ່? ຮຶບ ບໍ່ໄດ້ ທີ່ວ່າມັນຕັດໄປຕັດມາ. ຮຶບ ຮຶບ ໂອ້ໂທ້ ໂພດດີໆເນາະ ສ່ຽວບໍ່? ສູງນີ້ດິ ໂອ້ ແມ່ນດຽວຂຶ້ນມານີ້ເຫັນໝົດເລີຍ. ເຂົາເອົາເບິ່ງສະຍົວະນະ. ປາດໂທ້ ເອົາ ຊິເອົາປານເອົາ ຂຶ້ນຫຼັງອັນນັ້ນເນາະ. ຈັກແມັດກວ້າງ. ໂອ້ເນາະ ເອົາ ສະບາຍດີພໍ່ເດີ. ໂດຍ ໂດຍ. ເອົາ ນ້ອງປັອບ ເອົານ້ຳໃຫ້ພໍ່ເພິ່ນເດີ ເລີກກໍໄດ້ ເອົາຕອນເຢັນໆ ເອົາແລ້ວບໍ່? ເອົາແລ້ວ. ອໍ ໂດຍ ໂດຍ ເອົາຊະເດີ ເບິ່ງເຮົາໄປແດ່. ໂດຍ ໂດຍ. ອັນນີ້ໝ່ອງເບິ່ງເພິ່ນເຮັດວຽກເຮັດງານນີ້ພີ່ນ້ອງ. ຕ້ອງເອົາແປ້ນຂຶ້ນມາປູອີກເນາະ ມັນຈັ່ງອັນນັ້ນ. ຮະ? ປາຕົວເກົ່ານີ້ ປາຈັ່ງໃດ? ກຳລັງຕອກຢູ່ເນາະ. ປາແບບນີ້ມາຕີຖາບໝໍ້ນີ້. ໃຫ້ມັນຍາວຂຶ້ນມາຄືໝໍ້ນີ້ເດີ ຊິຕັດໝໍ້ນີ້ຖິ້ມນີ້. ຈັກສິບ? ເອົາ ທໍ່ເກົ່າຫັ້ນແລ້ວ. ທໍ່ເກົ່າກະແທກແທກໂລດ. ດຽວຊິໄດ້ນັ່ງເອົາດີກວ່າພີ່ນ້ອງເນາະ ມັນຢືນຄືຢ້ານແບບໜຶ່ງເດ້ ຄືຂາຄືສັ່ນແບບໜຶ່ງ ມັນສູງໂພດ. ນັ່ງລົງກ່ອນກໍໄດ້ ນ້ອງປັອບຫັ້ນລະ. ໂດຍ. ນັ່ງລົງນີ້ກ່ອນກໍໄດ້ເຮົາເນາະ. ພີ່ນ້ອງເອີຍ ນີ້ກ່ອນ ນີ້ກ່ອນ ມັນສູງຈັກແນວໃດ. ເອົາ 13 ເຊັນຊິມາໃຫ້. ໂອເຄ ອ່ະ ໂອ້ຍ ອ່ະ ອັນນັ້ນ ອັນ ຈັ່ງໃດເນາະ ວ່າຊິລົບກວນທາງອັນເຈົ້າແລະພໍ່ຈັກໜ່ອຍ ວ່າຊິມາແຈ້ງຖາມນຳແດ່ແລ້ວບາດນີ້ ຊິຂຶ້ນຫຼັງຄາກ່ອນບໍ່? ຍັງ ຂຶ້ນແນວໃດ? ຊິຕັດຫຼັງມັນບໍ່? ເພາະເຈົ້າຊິມຸງຫຼັງຄາກ່ອນບໍ່ຫັ້ນນະ? ໂດຍ. ຄັນມຸງຫຼັງຄານີ້ກະ ຂອບຂ້າງແຖວນີ້ເຈົ້າຕ້ອງໃສ່ໄມ້ຜາຊູລາກ່ອນເດ້ເນາະ. ໂດຍ ແມ່ນ. ຄັນວ່າມຸງແລ້ວມາໃສ່ນະມັນຍາກເດ້ເນາະ. ກໍບໍ່ຍາກ. ບໍ່ຍາກບໍ່? ໂດຍ ບໍ່ຍາກດອກ ມັນ ຂອງແນວມັນມີວົງເດ້ ແມ່ນບໍ່? ນີ້ ນີ້ກໍມີວົງ ແມ່ນ ນີ້ກໍມີວົງແມ່ນບໍ່? ແມ່ນ. ນັ້ນຂ້ອຍເຮັດຫານເອົາ. ພໍໄດ້ຢືນໄດ້ຢູ່ດອກ. ເອົາຊະດຽວ ສະຫຼຸບແລ້ວກໍຄັນວ່າຂຶ້ນຫຼັງຄາກ່ອນກໍອັນ ເຂົ້າໄມ້ຝາຊູລານຳຫຼັງກໍໄດ້ເນາະ. ໄດ້. ອໍ ໄດ້ ໂດຍ ໂດຍ ມີ ອັນນ່າ ມີແຕ່ນີ້ແຫຼະເດີພໍ່ເດີ ແຈ້ງນຳກັນອີກຮອບໜຶ່ງ ອັນນັ້ນລະຊິໃຫ້ເຈົ້າໄລ່ໄມ້ຝາຊູລາວ່າມັນຈັກແຜ່ນເທົ່າໃດເດີ. ໂດຍ ຂ້ອຍກໍບໍ່ເຂົ້າໃຈຄືກັນໃດ໋ ໂຕນີ້ຍັງບໍ່ຮູ້ ວ່າຈະໄລ່ແນວໃດ ເຈົ້າເຮັດໂຕນັ້ນກໍເອົາສ່ຳກັນໂຕນັ້ນແຫຼະ ຈະ ບໍ່ໄດ້ ເພາະວ່າມັນ ໂຕນີ້ມັນຊິເພີ່ມກວ່າໂຕພຸ້ນອີກໄດ໋. ເພີ່ມໜ້ອຍໜຶ່ງບໍ່? ເພາະວ່າຢູ່ພີ້ກໍສອງຫ້ອງແມ່ນບໍ່ລະ? ໂດຍ. ນີ້ເດ້ນີ້ ແຖວນີ້ນຳ. ໂຕນີ້ກໍຄັນ ໂຕນັ້ນກໍຄັນຕິ ບໍ່ໄດ້ຄັນບໍ່? ກັນຄືກັນພໍ່. ກັນຄືກັນ ອັນວ່າ ດຽວເດີ ໜ້າຕ່າງເດີ ໜຶ່ງ ຫ້ອງຢ້ຽມສອງນະ. ໂດຍ. ໜຶ່ງ ສອງ ສາມ ສີ່ ປ່ອງຢ້ຽມເນາະ. ຫ້າ ຫົກ ເຈັດ ປ່ອງຢ້ຽມ ເຈັດປ່ອງ ພໍຂ້າງໜ້າເດ້ ຂ້າງໜ້າກໍໃສ່ເດ້ ແອ້ມປິດເບິດເລີຍ. ໂຕນີ້ກໍ ໂຕນີ້ເປັນວົງຢືນ. ໂດຍ. ວົງຢືນສອງ ໂຕນີ້ເປັນຊີ້ ແລ້ວກໍກັບປະຕູໃຫຍ່ຫັ້ນ ປະຕູໃຫຍ່ຫັ້ນເປັນບານຄູ່ໜຶ່ງ ທາງຂຶ້ນມາເຂົ້າມາເລີຍນະ. ໂດຍ ບານອັນນັ້ນເນາະ. ໂດຍ. ໂຕນີ້ເປັນວົງເຂົ້າຫ້ອງ. ແມ່ນ ວົງຢືນຊື່ໆນີ້ນະ. ຄັນຊິເວົ້າກະ ໂຮງຢ້ຽມນະມີຢູ່ເຈັດວົງເດີພີ່ນ້ອງເອີຍ. ອັນນີ້ ໜຶ່ງ ເອີຍ ສອງ ສີ່ ຫົກ ເຈັດ. ເຈັດໝ່ອງນີ້ເນາະ. ເຈັດ ທາງນີ້ຂຶ້ນມາແລ້ວ ຍ່າງບັນໄດຂຶ້ນມາ ໃຫ້ລາວເປີດແດ່ຈັກໜ້ອຍຫັ້ນນະ. ແບບຄືເຮືອນບ່າວຕະໂລຫັ້ນແຫຼະ ຄືເຈົ້າເຮັດຫັ້ນແຫຼະ ທາງຂຶ້ນມານະ. ໂດຍ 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 ໂຕນີ້ແຫຼະ ໝ່ອງນີ້. ໂດຍ ໂດຍ ແລ້ວທາງຫ້ອງນີ້ກໍວົງຢືນນະສອງຫ້ອງ ອັນນ່າ ກັບໂຕປະຕູໃຫຍ່ຫັ້ນວົງໜຶ່ງ ປິດເບິດເລີຍພໍ່. ຄັນຊິເວົ້າກໍເຮືອນລາວບໍ່ໄດ້ປ່ອຍໂລ່ງດອກ ເປີດແຄ່ໜ້າຕ່າງຊື່ໆຫັ້ນນະ. ໂດຍ ມີແຕ່ແອ້ມ ແອ້ມແຕ່ໂຕນີ້ເນາະ ກັບແອ້ມຂ້າງນັ້ນ. ໂດຍ ແອ້ມໂຕນີ້ ຄັນໂຕນີ້ນຳໄດ້ນີ້. ໂດຍ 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 ເຂົ້າໃຈ ແຕ່ວ່າຫ້ອງໂຕນີ້ບໍ່ໄດ້ແອ້ມ. ແມ່ນໆ ເພາະໂຕນັ້ນປ່ອຍໂລ່ງເລີຍ. ໂດຍ ໂດຍ. ປ່ອຍເປັນໂຖເລີຍໂຕນັ້ນນະ ເພາະບາງເທື່ອນັ້ນຫ້ອງໂຕນັ້ນ ບາງເທື່ອມີພີ່ນ້ອງຫຍັງລາວມາກໍໃຫ້ລາວນອນ ແລ້ວກໍປິດໜ້າຕົງໜ້າຕ່າງເລີຍນະ ບໍ່ໃຫ້ປ່ອຍໂລ່ງ. ຄັນວ່າໂລ່ງກໍມີແຕ່ລະບຽງຂ້າງໜ້າພຸ້ນໄປ ໃສ່ລູກຕິ່ງລົງໄປບັນໄດເລີຍ. ຂ້າງນັ້ນແອ້ມບໍ່? ປ່ອຍເລີຍບໍ່? ບໍ່ ແອ້ມຄືກັນ. ແອ້ມເນາະ. ທາງໜ້າຕ່າງເຮືອນ ແບບຄືເຮືອນບ່າວຕະໂລເຈົ້າເຮັດຫັ້ນແຫຼ້ວ. ເຂົ້າໃຈ ເຂົ້າໃຈ. ແຕ່ວ່າບັນໄດຂຶ້ນມານີ້ເປັນລູກຕິ່ງໂຄ້ງຂຶ້ນມາຫັ້ນ ແມ່ນເປັນຕົວແອວກໍແມ່ນຈົບເລີຍນະ. ໂດຍ ກະປະມານນັ້ນແຫຼະເນາະ ໄມ້ຜາເຊລານີ້ ດຽວເຮົາຈັ່ງໃດຊະເນາະ ມັນຕ້ອງ ເພາະວ່າມັນເພີ່ມຂຶ້ນອີກໄດ໋ພີ່ນ້ອງເອີຍ ມັນເພີ່ມຂຶ້ນອີກ ຈາກຄືເຮົາເຄີຍເຮັດມາກະມີແຕ່ ຖ້າເພີ່ມກະມີແຕ່ວ່າຕົວນີ້ເນາະ ໜຶ່ງຄັບ ມັນເພີ່ມແຕ່ຂ້າງໜ້າຊື່ ປິດແຄ່ຂ້າງໜ້າຊື່ໆ ພີ່ນ້ອງ. ໂດຍ ຕົວນັ້ນເພິ່ນເຂົາບໍ່ໄດ້ແອ້ມເນາະ. ແມ່ນ ຂ້າງໜ້າບໍ່ໄດ້ປິດ ແຕ່ອັນນີ້ເຮົາບັດໃຫ້ປິດຫັ້ນນະ ເພາະໃຫ້ໃສ່ໜ້າຕ່າງໃຫ້ນຳເນາະ. ຊັ້ນກະ ຄັນເວົ້າແລ້ວກະເວົ້າເລື່ອງຄ່າຈ້າງກະ ຄັນວ່າມັນ ອັນນີ້ຄັນມັນມີເພີ່ມ ເຮົາກະ ຄັນວ່າຄິດເຫັນນຳກັນກັບທາງພໍ່ຊ່າງກະ ດຽວຈັ່ງຊິເພີ່ມໃຫ້ລາວ ພີ່ນ້ອງເອີຍເນາະ. ໂດຍ ຈັ່ງຊິເພີ່ມໃຫ້ ເພາະວ່າກ່ອນໜ້ານີ້ເຮົາຄຸຍນຳກັນວ່າໃນລາຄາ 25 ລ້ານນີ້ ວ່າຢາກເຮັດແບບຄືເຮືອນທາງນ້ອງໃຈດີ ແຕ່ວ່າບັດນີ້ທາງອັນນ່າ ອ້າຍເພິ່ນ ທາງອ້າຍຊ່າງ ອ້າຍດອງເນາະ ເພິ່ນວ່າຢາກໃຫ້ທາງບໍ່ເຊີນນີ້ປິດກັ້ນໃຫ້ໄປເລີຍ ແລ້ວໃສ່ໜ້າຕ່າງໃຫ້ທາງນ້ອງເພິ່ນວ່າຊັ້ນ. ກໍມີແຕ່ວ່າຖ້າເຮົາຄິດເຫັນແບບຄວາມດີຄວາມງາມຕໍ່ຈາກທາງຊ່າງ ຫຼືວ່າທາງທີມງານເພິ່ນນີ້ ກໍແລ້ວຈາກພຸ້ນແລ້ວຈັ່ງໃຫ້ພິເສດລາວກໍໄດ້ເນາະ. ໂດຍ ເພີ່ມພິເສດລ້ານສອງລ້ານບໍ່ ກໍຈັ່ງວ່າກັນ. ອັນນີ້ກໍພີ່ນ້ອງເນາະ ຖືວ່າເປັນອີກກຳລັງໃຈໜຶ່ງເນາະ. ອັນນີ້ຕາມບໍ່ເຊີນຄິດໄດ້ພີ່ນ້ອງ ເພາະວ່າມັນຄ້າຍໆ ມັນກໍດຶງອອກໄປອີກຈາກແບບທີ່ເຮົາຄຸຍກັນຫັ້ນນະພີ່ນ້ອງເອີຍເນາະ. ເອົາ ກໍຈັ່ງອາດຈະໄດ້ຢູ່ດອກພີ່ນ້ອງເນາະ ເພາະວ່າທາງອ້າຍເພິ່ນວ່າ ຖ້າວ່າມີຫຍັງເພີ່ມເຕີມຂາດຈັ່ງໃດ ດຽວອ້າຍຊິຕິດຕໍ່ພົວພັນຫາອີກຮອບໜຶ່ງວ່າຊັ້ນ. ມີແຕ່ໃຫ້ທາງພໍ່ຊ່າງນັ້ນດຳເນີນການເຕັມທີ່ເລີຍເນາະ. ໂດຍ ຕາມນັ້ນແຫຼະພີ່ນ້ອງເອີຍ. ເລື່ອງໄມ້ໂຊລານີ້ ໂອ້ ເນາະ ດຽວເຮົາຊິຖາມທາງອາຈານລາວກ່ອນຊັ້ນກະ ວ່າມັນໃຊ້ຈັກແຜ່ນ. ໂດຍ ແມ່ນ ແລ້ວກໍຈັ່ງຊິມາບວກໃສ່ຕົວນີ້. ແຕ່ວ່າຖ້າຊິໃຫ້ພໍດີເລີຍນີ້ ມັນກໍຍາກເນາະພໍ່ເນາະ ມັນຕ້ອງເປັນສອງຊ່ວງຢູ່ແລ້ວພີ່ນ້ອງ. ເພາະວ່າເຮົາໃຫ້ເພິ່ນເຮັດໄປກ່ອນ ແລ້ວຈັ່ງລໍເບິ່ງອີກ ແລ້ວກະມັນເດືອນໜ້ອຍໆ ແລ້ວຈັ່ງມາໄລ່ເບິ່ງບາດນີ້ເນາະ ມັນຈັ່ງຊິສະເລ່ຍໄດ້ຫັ້ນນະ. ໂດຍ ເອົາ ປະມານນີ້ເດີສະພໍ່ເດີ. ໂດຍ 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 ເອົາ ຂອບໃຈຫຼາຍໆ. ຄັນວ່າຂຶ້ນຫຼັງຄານີ້ ມື້ນີ້ບໍ່ ຄືມື້ອື່ນ? ມື້ນີ້ແຫຼະ ຂຶ້ນຫຼັງ ຊິໃສ່ຊິຍົວ ຂຶ້ນຂ່າວບໍ່? ໂດຍ ຄັນມຸງນີ້ມື້ອື່ນເນາະ. ໂອ້ຍ ບໍ່ທັນດອກ ຢ້ານວ່າກັບ ມຸງມື້ໃດ ໃຫ້ມານຳ. ໃສ່ພັດລົມຮຽບຮ້ອຍ ຢາຍຂາວຢາຍ ມັນແລ້ວເຮົາເວົ້າຢູ່ໄປລົມ ແລ້ວເຮົາຈຶ່ງວ່າຢາກເອົາໄມ້ຜາເຊລາມາ. ໂດຍ ເອົາມາເລີຍ ເອົາມາເລີຍແຫຼະ. ຜາເຊລານີ້ມັນກໍຈັກແຜ່ນເນາະ. ຍາກດອກ ດຽວເຮົາຄັນເອົາໄປປັບນີ້ ເຮົາຊິເອົາໄປນັ້ນເລີຍກໍໄດ້. ໂດຍ ໃຫ້ເພິ່ນໄລ່ເບິ່ງແລ້ວຊິມາສົ່ງເລີຍກໍໄດ້ດອກ. ກໍດຽວເຮົາຊິສະເລ່ຍເບິ່ງທາງທີມງານເບິ່ງດອກເດີພໍ່ເດີ. ເອົາ ຕາມນັ້ນແຫຼະຊະພີ່ນ້ອງເອີຍເນາະ. ດຽວອາດຈະໄດ້ມີການມອບບ້ານນ້ອງປັອບມື້ນີ້ຊະພີ່ນ້ອງເນາະ ເພາະວ່າໃຫ້ຊ່າງເພິ່ນວ່າຂຶ້ນຕົວນີ້ແລ້ວຕ້ອງ ອັນ ອີຫຍັງເກາະ ໃສ່ຕົວນີ້ ໃສ່ສີຍົວ ແລ້ວກໍເຂົ້າ ໃສ່ສີຍົວແລ້ວເອົາໄມ້ຂາວໃສ່ນຳ ເປັນລົບຫັ້ນແຫຼະເນາະ. ຂາວນີ້ໄມ້ 48 ເນາະ ແມ່ນບໍ່? ໂດຍ ໄມ້ 48 ຂາວໄມ້ 48 ເປັນສີຍົວ ເປັນພວກລັງນີ້ໃຊ້ເປັນ 5 ຄູນ 10 ກໍໄດ້. ຂາວນີ້ໄມ້ 48 ເອົາ ໂອ້ ເນາະ. ເອົາລະ ໃສ່ພີ່ນ້ອງເນາະ ກໍສະຫຼຸບງ່າຍໆແລ້ວນີ້ກໍ ເຮືອນນ້ອງປັອບນີ້ຊິ ໂອ້ ງາມ ແລ້ວກໍຄັນຊິເວົ້າກໍໂອເຄກວ່າໝູ່ອີກນະພີ່ນ້ອງເອີຍເນາະ. ເພາະວ່າເຮືອນນີ້ຊິງາມນີ້ຕ້ອງມີໜ້າຕ່າງເບິດນະ ຈັ່ງງາມເດ້ ຕາມບໍ່ຊຽງເຮັດນີ້ເນາະພໍ່ເນາະ. ເບື້ອງນີ້ກໍມີບໍ່ໜ້າຕ່າງ ຫຼືວ່າ ໃສ່ເບິດເລີຍລະ ຫຼາຍ ໜຶ່ງ ສອງ ສາມ ຈະເປີດໄປທາງໃດກໍໄດ້ ຮຸ່ງເບິດເລີຍ. ອໍ ຮຸ່ງເບິດເລີຍພີ່ນ້ອງເອີຍ. ໂດຍ ຄັນຊິເວົ້າກໍທຸກປ່ອງເລີຍ ບໍ່ໃຫ້ວ່າງ. ມັນງາມ. ແມ່ນ ເຮືອນໃສ່ໜ້າຕ່າງຫຼາຍນີ້ມັນຊິງາມ. ໂດຍ ເພາະເລື່ອງເຮືອນນີ້ ອ້າຍມັກນີ້ກໍຄືເລື່ອງເນັ້ນເລີຍກໍແມ່ນເລື່ອງໃສ່ປະຕູນີ້ແຫຼະ. ໂດຍ ມັນມອງໄປທາງໃດມັນກໍງາມຫັ້ນນະ. ໂດຍ ແຕ່ວ່າປິດມືດເບິດຫຼາຍກໍບໍ່ຄັກພີ່ນ້ອງເນາະ. ເອົາ ກະປະຕູປ່ອງຢ້ຽມໜ້າຕ່າງເຮົານີ້ມີຢູ່ເຈັດບົງ ແລ້ວກະບົງຢືນນີ້ສອງ ກັບຕົວໃຫຍ່ນີ້ໜຶ່ງເນາະ ເທົ່າກັບ ເຈັດ ແປດ ເກົ້າ 10 ເປັນ 10 ບົງພໍດີເນາະ. ອັນນີ້ກະຖ້າວ່າທີມງານໃຜຊິຮັບຜິດຊອບດູແລນີ້ກະດຽວໃຫ້ເພິ່ນຊື້ມາມອບໃຫ້ພີ່ນ້ອງ ປະມານນີ້. ໄປຊະເນາະ ມີແຕ່ວ່າຕາມນັ້ນແຫຼະພີ່ນ້ອງ ເພາະວ່າວັນເວລານີ້ມັນໄວແລ້ວພີ່ນ້ອງ ວັນເວລານີ້ໄວເນາະ. ດຽວບໍ່ຊຽງກໍຊິຈົບຈາກນີ້ແລ້ວກໍຊິໄປຫາກິນເຂົ້າ ແລ້ວກໍຈັ່ງຊິໄດ້ຖາມທີມງານວ່າໃຊ້ໄມ້ຜາເຊລາຈັກແຜ່ນ ແລ້ວກໍຈັ່ງໃດອາດຈະໄດ້ມາມອບມາເບິ່ງນຳກັນເນາະ. ໂດຍ ເອົາ ລ່ຳລາກ່ອນເດີ ສາພີ່ນ້ອງເນາະ. ຂອບມຸກຂອບໃຈທາງ ປ້າລຸງ ແລ້ວກໍທາງ FC ພີ່ນ້ອງເຮົານຳກັນເບິດສູ່ຜູ້ສູ່ຄົນເນາະ ພີ່ນ້ອງເນາະ. ຕື່ນແຕ່ເຊົ້າ ຕື່ນແຕ່ 6 ໂມງປາຍມື້ນີ້ພີ່ນ້ອງ ແລ້ວກໍບໍ່ໄດ້ໃສ່ສົ້ງຂາຍາວຊ້ຳ ເມື່ອແລ້ວຊິເມືອປ່ຽນ ຍຸງກໍຫຼາຍຊ້ຳ ເບິ່ງກັດແຂ້ງ ຕຸ່ມທໍ່ປັ້ນ. ເຈົ້າ ຂໍຂອບໃຈທາງອ້າຍນຳເດີ ແລະທາງ ພ້າວແລ້ວ ຕື່ນເຊົ້າພີ່ນ້ອງເອີຍເນາະ. ເອົາ ຂໍໂທດຂໍອະໄພຫຼາຍໆ ຂໍໃຫ້ອ້າຍເດີນທາງປອດໄພ ພະເຈົ້າອວຍພອນເດີ. ໂອ້ຍ ເອົາຫັ້ນແຫຼະພີ່ນ້ອງເນາະ ວ່າຕື່ນແຕ່ເຊົ້າກໍເລີຍໃສ່ຂາສັ້ນ ແລ້ວກໍຢ້ານງານບໍ່ທັນ ບັດຕື່ນແຕ່ເຊົ້າ ບັດໄປພຸ້ນລະບັດ ເຂົາເຈົ້າກໍຍັງນັ່ງຖ້າຢູ່ເດ້ ຕັ້ງແຕ່ 6 ໂມງກໍ ປຸ້ຍ ພາກັນຕື່ນແຕ່ເຊົ້ານີ້ເນາະ. ຢູ່ບ້ານແກ້ງດວງໃນນະ ໄປຍົກເຮືອນອີກຄອບຄົວໜຶ່ງ ເອົາມື້ນີ້ນະ. ມື້ນີ້ບໍ່ສຽງ ແມ່ນ ອ້າຍມາຫາກະມານີ້ແຫຼະ. ເອີ ເຂົາຜູ້ເກົ່າຫັ້ນແຫຼະເຮັດເນາະ. ບໍ່ ພໍ່ ບໍ່ແມ່ນ. ເປັນຄົນບ້ານອາດອນ ໄປເຮັດນະ. ແມ່ນ ບ້ານອາດອນ ລາວກະເຄີຍ ເຮົາໃຫ້ລາວເຮັດວຽກ ໂດຍ ຫຼາຍເທື່ອຢູ່ ຫຼາຍຮອບຢູ່ ເພາະວ່າມັນໃກ້ຈາກເຮືອນ ຈາກບ້ານເຂົາເຈົ້າແດ່ນະ. ມັນຈາກບ້ານອາດອນກໍໂຄ້ງເຂົ້າໄປຫັ້ນເລີຍຫັ້ນນະ. ມັນກໍເລີຍອັນນັ້ນແດ່. ເອົາ ຕາມນັ້ນແຫຼະພີ່ນ້ອງເນາະ ຈັ່ງວ່າຈັ່ງຄຸຍນຳກັນ ມື້ນີ້ຊີ້ແຈງພູດຄຸຍນຳກັນເລື່ອງວົງກົບປະຕູໜ້າຕ່າງ ຮັບຮູ້ນຳກັນ ປະມານນີ້ແຫຼະພີ່ນ້ອງເອີຍເນາະ. ຖ້າວ່າມີຫຍັງເພີ່ມເຕີມ ກໍຈັ່ງວ່າຈັ່ງຄຸຍນຳກັນອີກຮອບໜຶ່ງເນາະ. ບາຍບາຍເດີພີ່ນ້ອງເດີເນາະ ເບິດສູ່ຜູ້ສູ່ຄົນ. ໄປ ເຮົາລົງບາດນີ້.